ໄດ້ມີກອງປະຊຸມປະສານຍຸດທະສາດປະຈຳພາກພື້ນອາຊີຕາເວັນອອກສຽງໃຕ້ຄັ້ງທີ 24 ຂອງຈຸດປະສານງານແຫ່ງຊາດ ໃນວຽກງານຫຼຸດຜ່ອນຄວາມສ່ຽງທາງດ້ານເຄມີ, ຊີວະພາບ, ກຳຕະມັນລັງສີ ແລະ ນິວເຄຍ. ກອງປະຊຸມປະສານງານຍຸດທະສາດປະຈຳພາກພື້ນອາຊີຕາເວັນອອກສຽງໃຕ້ຄັ້ງທີ 24 ຈັດຂຶ້ນໃນວັນທີ 28 ເມສາ 2025 ຢູ່ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງ ສປປ ລາວ, ມີທ່ານ ມາກ ກາລາເກີ ເອກອັກຄະລັດຖະທູດແຫ່ງສະຫະພາບເອີຣົບປະຈຳລາວ, ຫົວໜ້າກອງເລຂາປະຈຳພາກພື້ນອາຊີຕາເວັນອອກສຽງໃຕ້, ໂດຍມີຜູ້ເຂົ້າຮ່ວມ 50 ທ່ານ ທີ່ເປັນຈຸດປະສານງານແຫ່ງຊາດຈາກປະເທດສະມາຊິກອາຊຽນ, ຊ່ຽວຊານອົງການສະຫະປະຊາຊາດ, ບັນດາຜູ້ເຂົ້າຮ່ວມຈາກຂະແໜງການທີ່ກ່ຽວຂ້ອງຂອງ ສປປ ລາວ. ກອງປະຊຸມໃນຄັ້ງນີ້ເພື່ອຮັບຟັງການລາຍງານຄວາມຄືບໜ້າໃນການຈັດຕັ້ງປະຕິບັດວຽກງານເຄມີ, ຊີວະພາບ, ກຳມັນຕະພາບລັງສີ ແລະ ນິວເຄຍ ໃນພາກພື້ນອາຊີຕາເວັນອອກສຽງໃຕ້ ຈາກຜູ້ປະສານງານປະຈຳພາກພື້ນ ແລະ ຮັບຟັງການລາຍງານຈາກຈຸດປະສານງານຂອງປະເທດສະມາຊິກອາຊຽນໃນຄວາມຄືບໜ້າໃນການຈັດຕັ້ງປະຕິບັດກິດຈະກຳທີ່ເປັນບຸລິມະສິດຂອງປະເທດຕົນ ທີ່ໄດ້ຮັບການຊ່ວຍເຫຼືອຈາກໂຄງການເຄມີ, ຊີວະພາບ, ກຳມັນຕະພາບລັງສີ ແລະ ນິວເຄຍ ພາຍໃຕ້ສູນດີເລີດຂອງສະຫະພາບເອີຣົບ. ພ້ອມນັ້ນກໍໄດ້ແລກປ່ຽນຄຳຄິດຄຳເຫັນ ແລະ ປຶກສາຫາລືຮ່ວມກັນກ່ຽວກັບຂອບການຮ່ວມມືລະຫວ່າງປະເທດຄູ່ຮ່ວມງານ ແລະ ສະຫະພາບເອີຣົບໃນກິດຈະກຳທີ່ເປັນບຸລິມະສິດຂອງພາກພື້ນທີ່ຕິດພັນກັບວຽກງານດັ່ງກ່າວ ແລະ ລວມທັງຄວາມເປັນໄປໄດ້ໃນອະນາຄົດທີ່ຈະສ້າງແຜນງານແຫ່ງຊາດຂອງພາກພື້ນວ່າດ້ວຍການຫຼຸດຜ່ອນຄວາມສ່ຽງທາງດ້ານເຄມີ, ຊີວະພາບ, ກຳມັນຕະພາບລັງສີ ແລະ ນິວເຄຍ. ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ຍົກໃຫ້ເຫັນເຖິງຄວາມສຳຄັນໃນການຮ່ວມມືລະຫວ່າງປະເທດສະມາຊິກອາຊຽນ ແລະ ສະຫະພາບເອີຣົບ ນັບແຕ່ປີ 2010 ເປັນຕົ້ນມາ ໄດ້ສະໜັບສະໜູນປະເທດຄູ່ຮ່ວມງານໃນພາກພື້ນໃນການສ້າງຄວາມເຂັ້ມແຂງ, ຫຼຸດຜ່ອນຄວາມສ່ຽງຈາກກຳມັນຕະພາບລັງສີ ແລະ ນິວເຄຍ, ສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນໃນວຽກງານດັ່ງກ່າວ ແລະ ການສົ່ງເສີມການສະໜັບສະໜູນການພັດທະນາແຜນງານແຫ່ງຊາດໃນການຫຼຸດຜ່ອນຄວາມສ່ຽງທາງດ້ານເຄມີ, ຊີວະພາບ, ກຳມັນຕະພາບລັງສີ ແລະ ນິວເຄຍ ເພື່ອສົ່ງເສີມຄວາມປອດໄພ ແລະ ຄວາມໝັ້ນຄົງໃນພາກພື້ນ. ດັ່ງນັ້ນ, ມັນຈຶ່ງມີຄວາມຈຳເປັນ ແລະ ສຳຄັນທີ່ປະເທດຄູ່ຮ່ວມງານ ແລະ ສະຫະພາບເອີຣົບຈະຕ້ອງໄດ້ຮ່ວມກັນຮ່ວມມືໃນການປ້ອງກັນ, ຮັບມື ແລະ ຕອບໂຕ້ເຫດການສຸກເສີນກຳມັນຕະພາບລັງສີ ແລະ ນິວເຄຍ ທີ່ອາດຈະເກີດຂຶ້ນໂດຍເຈດຕະນາ, ໂດຍບັງເອີນ ຫຼື ຈາກໄພທຳມະຊາດ. ໃນໂອກາດກອງປະຊຸມໃນຄັ້ງນີ້, ສປປ ລາວ ກໍໄດ້ເປັນເຈົ້າພາບຮ່ວມກັບສະຫະພາບເອີຣົບ ແລະ ອົງການຊ່ຽວຊານອົງການສະຫະປະຊາຊາດ. ທາງຮອງລັດຖະມົນຕີກໍໄດ້ສະແດງຄວາມຂອບໃຈມາຍັງສະຫະພາບເອີຣົບ ແລະ ອົງການຊ່ຽວຊານອົງການສະຫະປະຊາຊາດ ທີ່ໄດ້ໃຫ້ການສະໜັບສະໜູນໃນການຈັດກອງປະຊຸມປະຈຳພາກພື້ນດັ່ງກ່າວ ແລະ ສະແດງຄວາມຂອບໃຈມາຍັງຄະນະຜູ້ແທນຈາກປະເທດສະມາຊິກອາຊຽນ ແລະ ບັນດາຊ່ຽວຊານຈາກພາກພື້ນ ແລະ ສາກົນ ທີ່ມາຮ່ວມກອງປະຊຸມດັ່ງກ່າວໃນຄັ້ງນີ້.